ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ ບຸນຄ້ຳນຳສູ່ ຢູ່ດີມີແຮງເດີ ໃຫ້ຕະຫຼອດປອດໄພເນາະ ໄດ້ມາແຕ່ໄກ ແຕ່ເໜືອແຕ່ໃຕ້ ມາຮ່ວມກິນທານມື້ນີ້ ກໍຄືທາງພໍ່ຊຽງສົມຈັນເນາະ ບ້ານບຸນເໜືອ ແລະ ມາແຕ່ບຸນເໜືອ ແມ່ນເຂົາຈີປາເຕ້ເນາະ ເຂົາຈີນົມແມ່ນ້ອງ 50 ກ້ອນ ບຸນຄ້ຳນຳສູ່ເດີ ຖວາຍພະອາຫານເນາະ ໃຫ້ພໍ່ແມ່ຄູບາອາຈານ. ຈົດຊື່ເລີຍ ຈົດຊື່ ບ້ານ ພໍ່ອອກຊຽງຈຳປາເນາະ ບ້ານເກີດກໍແມ່ນບ້ານຄົງເກືອເນາະ ໄປສ້າງຄອບສ້າງຄົວເຮັດລາຊະການເນາະ ທີ່ບ້ານບຸນໃຕ້ເນາະ ເມືອງບຸນໃຕ້ເນາະ ແຂວງຜົ້ງສາລີ ມາຮ່ວມຕໍ່ຍອດນຳພໍ່ແມ່ຄູບາອາຈານອີກ 100,000 ກີບ. ສາທຸ ບຸນຄ້ຳນຳສູ່. ແມວຄຳບາງ ພ້ອມດ້ວຍພວກທ່ານເຕ້ຍ ນາງວັນ ຍືນດາວົງ ຫ້າງໄຂ່ຄຳຢູ່ເມືອງຂົວນີ້ແຫຼະ ບ້ານພູໄຊໃຕ້ ເມືອງຂົວ ແຂວງຜົ້ງສາລີ ຮ່ວມຕໍ່ຍອດນຳພໍ່ແມ່ຄູບາອາຈານ 500,000 ກີບ ແລ້ວກະເປັນເຈົ້າມູນສັດທາເນາະ ຍອດໂຊຟາຍອດທີສາມ ເປັນຈຳນວນ 3 ລ້ານກີບ. ອັນນີ້ເພິ່ນແຈ້ງມານີ້ ກໍຂໍອວຍໄຊໃຫ້ພອນເດີ ຄອບຄົວຂອງເພິ່ນເນາະ ໄດ້ທານຍອດໂຊຟາກໍດີ ຕໍ່ຍອດກໍດີ ກໍຂໍໃຫ້ບຸນຄ້ຳນຳສູ່ເນາະ ຊື້ດີຂາຍໝານເນາະ ຂໍມີຮັ່ງໃຫ້ມີເນາະ ຕະຫຼອດປີຕະຫຼອດໄປ ປີໃໝ່ຟ້າໃໝ່ກໍຂໍໃຫ້ມີໂຊກມີໄຊເດີ ເກີດມາໃນຊາດໃດກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າ ຢູ່ເຢັນເປັນສຸກເນາະ. ທ່ານເຕ້ຍ ນາງບົວວັນ ຍືນດາວົງ ຫ້າງໄຂ່ຄຳ ເມືອງຂົວ ບ້ານພູໄຊໃຕ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂະ ພະລະ ສິ້ນກາລະນານດ້ວຍເທີ້ນ ພ້ອມດ້ວຍຄອບຄົວເນາະ. ບອກຊື່ເລີຍເນາະ ຈົດຊື່ ຈົດຊື່ນະ ພໍ່ອອກສົມພອນ ບ້ານພູ ສາທຸ ສາທຸເດີ ໂມທະນາບຸນເນາະ. ພໍ່ອອກສົມພອນ ບ້ານນາຕູນ ຮ່ວມຕໍ່ຍອດອີກ 50,000 ກີບ ໃຫ້ບຸນຄ້ຳນຳສູ່ ຢູ່ດີມີແຮງ ຢູ່ເຢັນເປັນສຸກເດີ ສົມພອນ ສົມມີ ສົມຮັ່ງ ສົມໄດ້ເດີ ພໍ່ສົມພອນ ບັນດານ 50,000 ກີບເນາະ. ຕໍ່ມາບອກຊື່ເລີຍເນາະ. ຂໍໂມທະນາບຸນອີກເທື່ອໜຶ່ງເນາະ ນຳສາຍສັດທາ 300,000 ກີບ ຄູບາອາຈານອັນນີ້ເດີ ຂຽນເປັນລັກສະນະ ນີ້ຈຳ ແມ່ອອກ ນາງນ້ອຍ ສຸພາວົງເນາະ ມາແຕ່ເມືອງຂົວ ແຂວງຜົ້ງສາລີເດີ ມາຮ່ວມຕໍ່ຍອດອີກ 100,000 ກີບ. ນ້ອຍ ສຸພາວົງ ບ້ານນາຕູນ ມາຮ່ວມຕໍ່ຍອດອີກ 100,000 ກີບ ມາໂມທະນາບຸນ ບຸນຄ້ຳນຳສູ່ເດີ. ແມ່ອອກ ເມືອງບຸນເໜືອ ແມ່ອອກລາງ ບ້ານໂນນສະຫວ່າງ ເມືອງບຸນເໜືອ ແຂວງຜົ້ງສາລີ ມາຮ່ວມຕໍ່ຍອດອີກ 100,000 ກີບ. ເອົາ ສາທຸ ບຸນຄ້ຳນຳສູ່ເດີ. ແມ່ອອກລາ ມາແຕ່ບຸນເໜືອເດີ ແຂວງຜົ້ງສາລີ ມາຮ່ວມຕໍ່ຍອດອີກ 100,000 ກີບ. ພໍ່ອອກສົມສະໜິດ ແມ່ອອກລາ ພ້ອມດ້ວຍຄອບຄົວ ມາຮ່ວມ ທາງພະສົງອົງຄະເຈົ້າ ພໍ່ແມ່ຄູບາອາຈານທຸກອາດອົງ ຂໍອາລາທະນານິມົນພໍ່ແມ່ຄູບາອາຈານທຸກອາດອົງ ພ້ອມດ້ວຍສາມະເນນ ຂຶ້ນສະຫຼອງສັດທາ ສັນພັດຕາຫານເດີ ຂະນ້ອຍ ນິມົນຂະນ້ອຍເນາະ ສັນຈັງຫັນຂະນ້ອຍ ເພາະວ່າຍາດເວລາຊ່ວງນີ້ເນາະ ຄູບາອາຈານອາດຈະຢາກຫິວເຂົ້າຫິວນ້ຳເນາະ ຮອດເວລາໜ້າທີ່ ຂະນະນີ້ອາດຈະແມ່ນ 8 ໂມງເຖິງ 9 ໂມງເນາະ ແຕ່ນີ້ ຄັນຊັ້ນແລ້ວກໍຍົກເລີຍເນາະ ໜຶ່ງ ສອງ ສາມ ຊະຍັນໂຕ ໂພທິຍັງ. ເຈົ້າສັດທາພະອາຈານບົວຄຳ ເຈົ້າທີ່ການວັດວາດສົບເນາະ ເປັນເຈົ້າມູນສັດທາ. ຫຼັງຈາກນັ້ນ ເມື່ອເຮັດໄດ້ຈົບນີ້ກໍ ຄອຍປະຍຸດເນາະ ກໍຈຶ່ງຢູ່ລະມັດຍອດທີສອງ ທີສາມ ເປັນລຳດັບຕໍ່ໄປ. ແລ້ວກໍເມື່ອທີ່ປ້ອນຍອດທີສອງນີ້ກໍປ້ອນເລີຍເດີ ປ້ອນຂະມູນເນາະ ປ້ອນຂະມູນເລີຍ. ສຳລັບເມື່ອທີ່ປ້ອນຂະມູນໃນຍອດທີສອງ ວິໄລວັນ ບ້ານພູໄຊເໜືອ ພ້ອມດ້ວຍຄອບຄົວເດີ ເປັນເຈົ້າມູນສັດທາ ຍອດໂຊຟາຍອດທີສອງນີ້ກໍ ໃຫ້ບຸນຄ້ຳນຳສູ່ຢູ່ດີມີແຮງເດີ ຂໍໃຫ້ເປັນຍອດແກ້ວ ຍອດທິບ ຍອດບາລະມີເນາະ ຄ້ຳສູ່ພະພຸດທະສາສະໜາ. ຂໍຂອບຄຸນເດີ. ພ້ອມແລ້ວບໍ່? ຄັນແລ້ວລະສົ່ງສັນຍານເດີ. ຄູບາອາຈານ ນັບລົງເດີ ໜຶ່ງ ສອງ ສາມ ແລ້ວຈຶ່ງວ່າສູບສະຍັນໂຕ ລະຕີຄ້ອງພ້ອມກັນ ຄູບາອາຈານ ທີ່ເພິ່ນສູບສະຍັນໂຕເນາະ. ແລ້ວບໍ່? ນັບພ້ອມກັນເດີ. ໜຶ່ງ ສອງ ສາມ ສະຍັນໂຕ ໂພທິຍາ ມູເລ ສັກກະຍັງ ເສເກ ສັບພະພຸດທານັງ ສາທຸ ພ້ອມກັນ ຢຸດ ຢຸດ ທີ່ເຊີນ ຢຸດ ອັນຄູບາບອກ ຢຸດປຶບ ແລ້ວກໍຢຸດເດີ. ສາທຸ ປະມານທີໜຶ່ງ ສາທຸ ອະນຸໂມທະນາບຸນນຳສາຍສັດທາ ທ່ານປຽກ ນາງວັນ ລິນດາວົງ ປ້ອນໄດ້ເລີຍເດີ ຂະມູນປ້ອນໄດ້ເລີຍເດີ. ຄົນລະພັນ ມາຮ່ວມຕໍ່ຍອດຕໍ່ກຸສົນ ແລ້ວແຕ່ກຳລັງສັດທາປ້ອນໃສ່ເລີຍ. ບຸນຕໍ່ກຸສົນ ບາລະມີ ຄອບຄົວ ທ່ານສິງວົງ ເກີດພິລາ ບ້ານ ຄອບຄົວ ບ້ານຂອງຄົນໄທ ເປັນເຈົ້າມູນສັດທາຍອດທີສີ່ເນາະ ຂໍໃຫ້ເປັນຄຳດອກແກ້ວນອກຄູນເດີ. ເພື່ອເປັນຄຳ ກໍຄຳສຸຂະເນາະ ອັນນີ້ກໍບອກເພື່ອໃຫ້ເປັນຍອດຄຳຍອດຄູນເດີ ທາງສາຍສັດທາ ພວກທ່ານພັນ ພວກທ່ານພັນ ພູນສົມບັດ ພ້ອມດ້ວຍລູກຫຼານໝົດທຸກຄົນ ຍາດຕິພີ່ນ້ອງ ເປັນຍອດສຸດທ້າຍທ້າຍສຸດເນາະ ເປັນຍອດຄຳຍອດຄູນ. ໜຶ່ງ ສອງ ສາມ ສີ່ ພາເຂົ້າພານ້ຳນີ້ເປັນປ້າດຳເດເດີ ຫຼືວ່າຈະປ້າຕະຈົງເດມາຕະຈົງນີ້ກັບເພື່ອນ ປ້າດຳເດກັບເພື່ອນເດີ ພາເຂົ້າພານ້ຳ ພາລະເວັດເນາະ. ມາ ຈະມາທີ່ນີ້ນະ ມາທີ່ນີ້ນະ ປ້າດຳເດນີ້. ແກ້ວເຈັດປະການຈົ່ງຕົກລົງມາເດີ ຜູ້ໃດຫວ່ານເງິນຂ້ອຍເປັນເສດຖີເດີ ຂ້ອຍເປັນເສດຖີຮັ່ງມີເງິນລ້ານ. ແກ້ວມຸກດາງາມສວຍໂສດ ເງິນຄຳໂສດເຫຼືອຫຼາຍເນາະ ໃຫ້ຈົ່ງຕົກລົງມາ. ກະພິທີຍົກຍອດໂສຟາກະຈົບລົງເດີ ພຽງເທົ່ານີ້ ແລ້ວກະຂໍຮຽນເຊີນຈະເລີນພອນເດີ ຕາງໜ້ານາຍບ້ານ ລຸມໂລດຈຳກົນເດີ ຍົງມາປະຊາຊົນເມືອງປາເບີມາ ຈະເລີນພອນ ຄັນເບີມາດາສາລາໄປເດີ. ເພື່ອນເດີ ອັນນັ້ນປະກາດໂທດເດີ ປະກາດໂທດ ແລ້ວກະເມືອງປາເບີມາ ສຳລັບແຂກທັງຫຼາຍເນາະ ຢ່າເບີມາກັນເດີ ເບີມາສາມັກຄີນະ ລວມວັດກັນເດີ. ເບິ່ງ ມານີ້ເດ້ ໄປຈູ ເບິ່ງມາ. ແຕ່ມື້ນີ້ເນາະ ນັບແຕ່ໂມງເວລານີ້ເປັນຕົ້ນໄປເນາະ ຖືວ່າເປັນມະຫາມົງຄຸນທີ່ບ້ານຂອງພວກເຮົາທີ່ໄດ້ພ້ອມພຽງຮຽງໜ້າກັນ ໂດຍສະເພາະກໍແມ່ນລູກຫຼານທີ່ໄປຢູ່ຕ່າງເມືອງຕ່າງແຂວງ ເພິ່ນກໍໄດ້ເຫັນຄວາມສຳຄັນ ນ້ອມເຫັນຄວາມສຳຄັນທີ່ເພິ່ງພາອາໄສມາກ່ອນ ກໍຄືບ້ານເກີດເມືອງນອນເນາະ ພາກັນມາເຮັດຕາມຮີດຕາມຄອງ ເພື່ອບໍ່ຮີດຄອງໃຫ້ເສົ້າໝອງ ລູກຫຼານພາກັນມາສ້າງນ້ຳກະທະ. ໂຫຼ ອາໂຫຼ ອາໂຫຼ ໜຶ່ງ ສອງ ສາມ ສີ່ ອາໂຫຼ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ອາໂຫຼ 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 ໜຶ່ງ ສອງ ສາມ ສີ່.